ໄຟກະຊາກນະ ມາຟັງນຳກັນເດີ ຢູ່ໃນດັງ ຖືວ່າມີຂອງແຕກກັບປາແຕກແລ້ວຢູ່ໃນ XL16 ໄຟກະຊາກສອງໜ່ວຍແບບດຽວກັນ ອາການສະວິດຊິງໄປແລ້ວເນາະ. ຫຼັງຈາກໄຂອອກມາ ເຮົາກໍຈະເຫັນກັບປາໂປດເບິດເນາະ XL16 ເດີ ສອງໜ່ວຍອາການແບບດຽວກັນ ນີ້ມາຈາກໄຟກະຊາກເນາະ ເຈົ້າ ນີ້ ໄຟກະຊາກ ປາສະວິດຊິງໄປແລ້ວເນາະ ຕ້ອງໄດ້ສ້ອມແຖວນີ້. ຈາກເຮົາສ້ອມຜ່ານ ເຮົາກໍມາເປີດແອັບນະ ກໍຖືວ່າເຫັນແລ້ວ XL16 ຖືວ່າມັນເຮັດວຽກແລ້ວເນາະ ລະບົບ Wi-Fi ຂອງມັນ ໂອເຄ ສະແກນ ກົດໄດ້ແລ້ວເນາະ ກໍເຫັນແອັບມາແລ້ວເນາະ ມັນຊາໄດ້ແລ້ວເນາະ ໂອເຄ ຖືວ່າເຮັດວຽກແລ້ວ ສ້ອມສຳເລັດເນາະ.